ະທາດສີໂຄດຕະບອງງາມສະຫງ່າ, ລຳພະຍາມະຫາໄຊ, ກຳແພງໃຫຍ່ພູຄະນາ, ຜາຫີນໜາມໜໍ່, ບໍ່ໄຟຟ້ານ້ຳເທີນ 2, ກອງຫຼໍ່ນາຕານ, ນ້ຳຫຼໍ່ຖ້ຳ, ວິລະກຳ 21 ມີນາ ປີ 1946. ຍິນດີຕ້ອນຮັບມິດລາຍການ ທ່ານຜູ້ຟັງເຂົ້າສູ່ບັນຍາກາດລາຍການລຳລາວ ມໍລະດົກລາວ ທາງສະຖານີວິທະຍຸກະຈາຍສຽງແຂວງຄຳມ່ວນ FM 95.5 ເມກາເຮີດ ຮອດໂມງຮອດເວລານາທີ ຕາມທີ່ໄດ້ນັດໝາຍກັບມິດລາຍການທ່ານຜູ້ຟັງ ພໍ່ເຖົ້າແມ່ເຖົ້າ ພໍ່ອຸ້ຍແມ່ອຸ້ຍ ພໍ່ຊົນແມ່ຊົນ ພໍ່ສຽງແມ່ສ່ຽວເນາະ ຜູ້ທີ່ກຳລັງຮັບຟັງລາຍການລຳລາວ ມໍລະດົກລາວ ຮີດຄອງປະເພນີອັນດີງາມເນາະ ຖືວ່າໄດ້ຮັກສາໄວ້ຈົນເຖິງເຊັ່ນລູກເຊັ່ນຫຼານ ມາຮອດປັດຈຸບັນນີ້ກໍຍ້ອນການສືບທອດເນາະ ອັນນ່າ ເອກະລັກນີ້ແຫຼະ ມີຄວາມເປັນເອກະລັກປະຈຳຊາດເນາະ ສືບຕໍ່ອາຍຸຂອງຊາດ ກໍຄືວັດທະນະທຳອັນດີງາມ. ສະນັ້ນຖືວ່າຄົນລຸ້ນໜຸ່ມ ຜູ້ທີ່ເກີດໃໝ່ໃຫຍ່ລຸນເນາະ ຫຼືວ່າເປັນໜໍ່ແໜງ ກໍຕ້ອງໄດ້ສຶກສາ ແລ້ວກໍຮຽນຮູ້ເອົາທາງດ້ານວັດທະນະທຳ ຄວາມເປັນມາຕ່າງໆນີ້ແຫຼະ. ຄັນບໍ່ຮູ້ກໍຕ້ອງໄດ້ອ່ານຫຼາຍ ອ່ານປຶ້ມນະ ອ່ານຫຼາຍໆ. ສິ່ງສຳຄັນກໍຕ້ອງໄດ້ຕິດແທດຕິດພັນກັບພໍ່ເຖົ້າແມ່ເຖົ້າເນາະ ຜູ້ທີ່ເກີດກ່ອນຫັ້ນເນາະ ໂດຍການຖາມເນາະ ການຖາມນີ້ແຫຼະເປັນສິ່ງສຳຄັນເນາະ. ມື້ນີ້ເນາະ ຈະນຳສະເໜີໃຫ້ມິດລາຍການທ່ານຜູ້ຟັງ ພໍ່ເຖົ້າແມ່ເຖົ້າ ພໍ່ອຸ້ຍແມ່ອຸ້ຍ ພໍ່ໂຊນແມ່ໂຊນ ມິດລາຍການທ່ານຜູ້ຟັງໄດ້ຮູ້ກ່ຽວກັບລຶກຍາມ ບາດນີ້ເນາະ. ລຶກຍາມນີ້ກໍຖືວ່າ ອັນນ່າ ເອີ້ນວ່າລຶກມຸງຄຸນນີ້ແຫຼະເນາະ ໂດຍສະເພາະກໍແມ່ນວັນຈົມວັນຟູ ຫຼາຍຄົນຫຼາຍຄົນກໍບໍ່ຮູ້ໄດ້ວ່າວັນຈົມວັນຟູນີ້ມັນວັນແນວໃດຊັ້ນເນາະ. ອັນນີ້ແມ່ນລຶກມຸງຄຸນເດ້ເນາະ. ສະນັ້ນຖືວ່າວັນຈົມກໍຄືວັນທີ່ບໍ່ຄວນປະກອບພິທີມຸງຄຸນຕ່າງໆທຸກຢ່າງ ເພາະຈະນຳໄປສູ່ຄວາມຫຼົ້ມຈົມຫາຍະນະ ເອີ້ນວ່າວັນຈົມ. ສ່ວນວັນຟູກໍຄືວັນຈະເລີນ ວັນເຟື່ອງຟູ ວັນນຳສູ່ຄວາມກ້າວໜ້າ ຄວນປະກອບພິທີມຸງຄຸນທຸກຢ່າງທີ່ຕ້ອງການຫັ້ນແຫຼະເນາະ. ຄັນວ່າວັນຈົມວັນຟູນີ້ກໍມີມາແຕ່ປະຖົມບູຮານພຸ້ນແລ້ວ ເຊິ່ງຖືເອົາ ອັນນ່າ ເດືອນກັບວັນເປັນຫຼັກ ແລ້ວກໍຈະເຂົ້າໃຈວ່າດັ່ງນີ້ເນາະ ກໍຄືວ່າເດືອນຈຽງ ເດືອນຈຽງນີ້ມີສອງວັນໃນວັນຈົມວັນຟູເນາະ. ເດືອນຈຽງກໍຄືເດືອນໜຶ່ງຫັ້ນແຫຼະ ວັນຈົມນີ້ແມ່ນວັນສຸກ ວັນຟູແມ່ນວັນຈັນເດ້ ເດືອນຈຽງ. ເດືອນຍີ່ ເດືອນຍີ່ນີ້ແມ່ນວັນເສົາເປັນວັນຈົມ ວັນຄານເປັນວັນຟູ. ບາດນີ້ເດືອນສາມກັບເດືອນແປດເນາະ ເດືອນສາມກັບເດືອນແປດນີ້ ວັນທິດເປັນວັນຈົມ ວັນພຸດເປັນວັນຟູ. ເດືອນສີ່ກັບເດືອນເກົ້າ ວັນຈັນເປັນວັນຈົມ ວັນພະຫັດເປັນວັນຟູ. ເດືອນຫ້າກັບເດືອນ 10 ວັນຄານເປັນວັນຈົມ ວັນສຸກເປັນວັນຟູ. ເດືອນຫົກກັບເດືອນ 11 ວັນຈົມແມ່ນວັນພຸດ ວັນເສົາແມ່ນວັນຟູ. ເດືອນເຈັດກັບເດືອນ 12 ວັນພະຫັດເປັນວັນຈົມ ວັນທິດເປັນວັນຟູ. ອັນນີ້ແມ່ນລຶກມຸງຄຸນ ວັນຈົມວັນຟູ. ຄັນວ່າວັນຈົມກໍບໍ່ຄວນປະກອບພິທີມຸງຄຸນຕ່າງໆທຸກຢ່າງແຫຼະ ຈະນຳໄປສູ່ຄວາມຫາຍະນະ ຄວາມບໍ່ດີນະ. ຄັນວ່າວັນຟູແມ່ນວັນຈະເລີນເນາະ ເຟື່ອງຟູ ນຳສູ່ຄວາມສຳເລັດ ອັນນ່າ ນຳສູ່ຄວາມກ້າວໜ້າ. ອັນນີ້ ຄັນວ່າວັນຈົມວັນຟູເນາະ. ບາດນີ້ວັນອະມຸດຕະໂຊກ ວັນອະມຸດຕະໂຊກກໍຄືວັນທີ່ເປັນມຸງຄຸນຢ່າງຍິ່ງ ເປັນວັນທີ່ເຊື່ອກັນວ່າ ເອີ້ນວ່າມີໂຊກຫັ້ນແຫຼະເນາະ. ສະນັ້ນຖືວ່າການປະກອບພິທີຕ່າງໆ ນອກຈາກຈະໃຫ້ກົງກັບວັນຟູວັນຈົມແລ້ວ ກໍຍັງໃຫ້ກົງກັບວັນອະມຸດຕະໂຊກອີກດ້ວຍເດີເນາະ ຈຶ່ງຈະໄດ້ຊື່ວ່າໄດ້ຮັບມຸງຄຸນຢ່າງຍິ່ງ. ການສຶກສາວັນອະມຸດຕະໂຊກນີ້ກໍແມ່ນຖືເອົາຂ້າງຂຶ້ນຂ້າງແຮມເນາະ ເປັນທີ່ກົງກັບວັນຕ່າງໆ ບໍ່ວ່າຈະຢູ່ໃນວັນທິດ ຫຼືວ່າເດືອນໃດກໍຕາມເນາະ. ຍົກຕົວຢ່າງວ່າຢ່າງນີ້ເນາະ ຂ້າງຂຶ້ນຫຼືຂ້າງແຮມ ອັນນ່າ ວັນອະມຸດຕະໂຊກນີ້ນະ ຂ້າງຂຶ້ນຫຼືຂ້າງແຮມ. ຍົກຕົວຢ່າງວັນທິດນະ ວັນຈັນ ວັນຄານ ວັນພຸດ ພະຫັດ ສຸກ ເສົາ. ວັນທິດນີ້ນະແມ່ນ ຂຶ້ນ ຫຼື ແຮມ 8 ຄ່ຳ ບັດນີ້ວັນຈັນນີ້ 3 ຄ່ຳ ວັນຄານ 9 ຄ່ຳ ວັນພຸດ 2 ຄ່ຳ ວັນພະຫັດ 4 ຄ່ຳ ວັນສຸກ 1 ຄ່ຳ ແລະ ວັນເສົາ 5 ຄ່ຳ ຈະເປັນຄ້າງຂຶ້ນ ຫຼື ຄ້າງແຮມກໍແລ້ວແຕ່ເນາະ ອັນນັ້ນເອີ້ນວັນອະມຸດຕະໂຊກ. ວັນທິດ 8 ຄ່ຳ ວັນຈັນ 3 ຄ່ຳ ວັນຄານ 9 ຄ່ຳ ວັນພຸດ 2 ຄ່ຳ ພະຫັດ 4 ຄ່ຳ ວັນສຸກ 1 ຄ່ຳ ແລະ ວັນເສົາ 5 ຄ່ຳ ອັນນັ້ນແມ່ນວັນອະມຸດຕະໂຊກ. ວັນອະມຸດຕະໂຊກກໍເປັນວັນທີ່ເປັນມົງຄຸນຢ່າງຍິ່ງ ວັນທີ່ເຊື່ອກັນວ່າໂຊກອີ່ຫຼີເນາະ ແຕ່ໃຫ້ຖືກກັບອັນນ່າວັນຈົມວັນຟູແດ່ໃດເນາະ ອັນນ່າວັນອະມຸດຕະໂຊກລະແມ່ນໃຫ້ຖືກກັບອັນວັນຈົມວັນຟູ ໃນເວລາອັນນັ້ນໄລ່ເບິ່ງລຶກມົງຄຸນຫັ້ນນະເນາະ. ບາດນີ້ຍັງມີວັນໜຶ່ງ ວັນທິດຖີເນາະ ເອີ້ນວ່າວັນດີຖີທັງຫ້າເນາະ ວັນດີຖີທັງຫ້ານີ້ກໍຄືວັນທີ່ພະຈັນປະກອບດ້ວຍລຶກທີ່ເປັນມົງຄຸນ ເຊິ່ງລຶກທີ່ເປັນມົງຄຸນນີ້ກໍມີທັງໝົດຢູ່ຫ້າດວງ ແຕ່ລະດວງກໍຈະນຳອຳນວຍຜົນຕໍ່ສິ່ງທີ່ເຮົາປະຕິບັດຕ່າງປະເພດກັນ. ວັນດີຖີທັງຫ້ານີ້ ເຮົາຈະເບິ່ງຈາກວັນຂຶ້ນ ແລະ ວັນແຮມຂອງທຸກເດືອນ ກົງກັບວັນຕ່າງໆ ເຊັ່ນວ່າ ວັນນັ້ນນະ ຄ້າງຂຶ້ນເນາະ ຄ້າງແຮມຊີ້ນະ ດີຖີ ສິ່ງທີ່ຄວນທຳ. ຍົກຕົວຢ່າງວ່າວັນຄານເນາະ ວັນຄານນີ້ຈະເປັນຄ້າງຂຶ້ນ ຫຼື ຄ້າງແຮມ 3 ຄ່ຳ 8 ຄ່ຳ ຫຼືວ່າ 13 ຄ່ຳນີ້ນະ ເປັນອັນໄຊດີຖີ ເພິ່ນເອີ້ນວ່າເປັນໄຊດີຖີ ຄວາມໝາຍວ່າເໝາະສຳລັບການສົງນ້ຳຂຸດຂໍໜໍ່ງາ ອອກໄປເສິກເນາະ ຄັນວ່າແຕ່ກີ້ຫັ້ນນະເນາະ ອອກໄປຕີເສິກ ຄືວັນຄານ ຈະເປັນຂຶ້ນ ຫຼື ແຮມ 3 ຄ່ຳ 8 ຄ່ຳ ຫຼືວ່າ 13 ຄ່ຳ ເປັນວັນນັ້ນໄຊດີຖີ ເໝາະສຳລັບການສົງນ້ຳຂຸດຂໍໜໍ່ງາ ເຄື່ອງຂອງຕ່າງໆນີ້ລະ ທີ່ເປັນມົງຄຸນນັ້ນນະ ແລ້ວກະອອກໄປຂ້າເສິກສັດຕູ ແຕ່ວ່າໃນສະໄໝແຕ່ກີ້ເນາະ. ບາດນີ້ວັນນັ້ນ ວັນຄານເນາະ ເມື່ອກີ້ເນາະ ບາດນີ້ວັນພຸດ ວັນພຸດນີ້ຊິເປັນຄ້າງຂຶ້ນ ຫຼື ຄ້າງແຮມ 2 ຄ່ຳ 7 ຄ່ຳ ຫຼື 12 ຄ່ຳ ເອີ້ນວ່າພັດທະເນາະ ເອີ້ນວ່າພັດທະລະດີຖີ. ພັດທະລະດີຖີນີ້ເປັນຊື່ຂອງດີຖີເນາະ ເອີ້ນວ່າພັດທະລະດີຖີ. ສິ່ງທີ່ຄວນທຳກໍຄືວ່າເໝາະສຳລັບການໃຫ້ຍົດ ໃຫ້ຕຳແໜ່ງ ສະຫຼອງ 2 ຄ່ຳ 7 ຄ່ຳ ຫຼື 12 ຄ່ຳນີ້ ເປັນພັດທະລະດີຖີໄດ໋. ພັດທະລະດີຖີນີ້ເນາະ ກໍແມ່ນເໝາະສຳລັບການປະກອບ ເອີ້ນວ່າການໃຫ້ຍົດຕຳແໜ່ງ ສະຫຼອງການສ້າງຕັ້ງຕ່າງໆນີ້ນະເນາະ. ບັດນີ້ວັນພະຫັດ 5 ຄ່ຳ 10 ຄ່ຳ 15 ຄ່ຳ ເອີ້ນວ່າປຸນທະດີຖີ. ປຸນທະດີຖີນີ້ລະແມ່ນເໝາະສຳລັບການປະກອບການຄ້າ ການປູກພືດພັນທັນຍາຫານເນາະ. ບາດນີ້ວັນສຸກ 10 ຄ່ຳ 6 ຄ່ຳ 11 ຄ່ຳ ຊິເປັນຄ້າງຂຶ້ນ ຫຼື ຄ້າງແຮມ ເອີ້ນວ່ານັນທະດີຖີ ເໝາະສຳລັບການປຸກເຮືອນ ປຸກຢ້າວທ້າວພະຍານະເນາະ. ວັນເສົາ 4 ຄ່ຳ 9 ຄ່ຳ ຫຼືວ່າ 14 ຄ່ຳນີ້ ຖືວ່າມິດຕະດີຖີ ເໝາະສຳລັບການຈະເລີນທາງທູດ ຜູກສ່ຽວ ການສູ່ຂວັນຕ້ອນຮັບຕ່າງໆນີ້ເນາະ ລະແມ່ນວັນນີ້. ອັນນີ້ເອີ້ນວ່າວັນດີຖີທັງຫ້າ. ຫຼາຍຄູ່ຫຼາຍຄົນກໍບໍ່ຮູ້ວ່າວັນດີຖີທັງຫ້າມີວັນຫຍັງແດ່ ຈັກຄ່ຳຂຶ້ນ ຫຼື ແຮມນີ້ເນາະ. ນຳມາສະເໜີໃຫ້ມິດລາຍການທ່ານຜູ້ຟັງໄດ້ຮູ້ແລ້ວບັດນີ້ໄດ໋. ລວມໄປເຖິງ ຄັນເວົ້າລຶກເວົ້າຍາມນີ້ນະ ລວມໄປເຖິງວ່າການໃຫ້ສິ່ງຂອງ. ສ່ວນວ່າຍາມສຸກເນາະ ຍາມສຸກລະແມ່ນທາງເໜືອ.